ເຢັນໆ ຍາມແລງ. ເບິ່ງ ເຫັນບໍ່ພີ່ນ້ອງ ບັນຍາກາດຕອນແລງໆ ຕາເວັນກຳລັງຕົກດິນ. You come here for 10 day? 10 day, right? Yeah. Any plan to go to south of Laos? Yes. Pakse? Yes. Yeah. ສະບາຍດີພີ່ໆ ນ້ອງໆ ທຸກຄົນ ບໍ່ວ່າຈະເປັນພີ່ນ້ອງທີ່ຮັບຊົມຢູ່ທັງພາຍໃນ ແລະ ຕ່າງປະເທດ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງໂດໂດເດີພີ່ນ້ອງ. ມື້ນີ້ໂດໂດພາທຸກຄົນມາຂີ່ເລາະລົດ ຂີ່ລົດເລາະ ແໝ ຂີ່ລົດເລາະຫຼິ້ນພີ່ນ້ອງ. ກະຊິພາຊົມບໍລິເວນແຄມແມ່ນ້ຳໂຂງ ຢູ່ທີ່ບ້ານຂອງໂດໂດເອງເນາະພີ່ນ້ອງ. ສຳລັບພີ່ນ້ອງຜູ້ໃດທີ່ເຂົ້າມາ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ກັບໂດໂດແດ່ເດີພີ່ນ້ອງ. ທີ່ຈິງຄລິບບໍລິເວນ ບັນຍາກາດບໍລິເວນແຄມແມ່ນ້ຳໂຂງນີ້ ໂດໂດກໍເຄີຍຖ່າຍມາແລ້ວເນາະພີ່ນ້ອງເນາະ, ແຕ່ວ່າຕອນນັ້ນຜູ້ຕິດຕາມໂດໂດກໍຍັງບໍ່ທັນໄດ້ຫຼາຍປານໃດ. ໂດໂດກໍຊິມາຖ່າຍໃໝ່ເນາະ ໃຫ້ພີ່ນ້ອງເຮົາໄດ້ເບິ່ງ. ຕອນນີ້ບັນຍາກາດ 6 ໂມງແລງ ພີ່ນ້ອງ ຕາເວັນກຳລັງຊິຕົກດິນ. ໂດໂດກໍໄດ້ຂີ່ລົດມາເລາະນີ້ພີ່ນ້ອງ ໃຫ້ພີ່ໃຫ້ນ້ອງໄດ້ເບິ່ງບັນຍາກາດນຳກັນນະ. ຢູ່ບ້ານໂດໂດນີ້ຈະເອີ້ນວ່າສະຫວັນນະເຂດ ແຂວງສະຫວັນນະເຂດເດີພີ່ນ້ອງ. ກົງກັນຂ້າມກໍຈະເປັນຈັງຫວັດມຸກດາຫານ. ສຳລັບພີ່ນ້ອງຜູ້ໃດທີ່ວ່າຍັງບໍ່ເຄີຍມາທ່ຽວ ກໍລອງມາທ່ຽວບ້ານໂດໂດເບິ່ງເດີພີ່ນ້ອງ. ອັນນີ້ສະຫວັນນະເຂດພີ່ນ້ອງເອີຍ. ຖ້າພີ່ນ້ອງເດີນທາງມາຈາກຂອນແກ່ນ ກະມາທາງເສັ້ນທາງທີ່ຕັດໃໝ່ເນາະ ເສັ້ນທາງກາລະສິນ ມຸກດາຫານເນາະ. ການເດີນທາງຢູ່ຝັ່ງໄທນີ້ກໍຖືວ່າສະດວກສະບາຍແຮງເນາະ. ມາຮອດສະຫວັນນະເຂດ ມາຮອດມຸກດາຫານນີ້ກໍມີຂົວຂ້າມແມ່ນ້ຳຂອງເນາະ ຂົວຂ້າມ ຂົວມິດຕະພາບລາວໄທເນາະ ມຸກດາຫານ ສະຫວັນນະເຂດເນາະ ຂ້າມມາຫຼິ້ນສະຫວັນນະເຂດແບບງ່າຍໆ. ບ້ານໂດໂດກໍບໍ່ມີບ່ອນທ່ອງທ່ຽວຫຼາຍດອກພີ່ນ້ອງເອີຍ. ສ່ວນຫຼາຍກໍຈະເປັນຮ້ານອາຫານ ຮ້ານກິນດື່ມ ແບບບ່ອນທ່ອງທ່ຽວແບບເປັນຄາເฟ่ ແບບນັ່ງຈິບໆ ຊິວໆ ແບບສະໂລໄລຟ໌ຫັ້ນນະພີ່ນ້ອງ. ອັນນີ້ກໍຈະເປັນຫໍມະເຫສັກພີ່ນ້ອງເອີຍ. ຄັນວັນສິນແລ້ວ ໂອ້ຍ ຄົນມາໄຕ້ທູບຫຼາຍນີ້. ບ່ອນນີ້ກໍຈະເປັນບໍລິເວນແຄມແມ່ນ້ຳໂຂງນີ້. ນີ້ ບ່ອນນີ້ໂດໂດມັກບ່ອນນີ້ທີ່ສຸດເລີຍ. ມັນມີຕົ້ນຕານສູງໆ ນີ້ ຖືວ່າເປັນມຸມທີ່ວ່າງາມພີ່ນ້ອງເອີຍ. ມາຖ່າຍຮູບ ມາຊົມວິວ ມາຖ່າຍຮູບ ຖືວ່າຄັກ. ອັນນີ້ເພິ່ນຈະເຮັດເປັນຮູບປັ້ນພະຍານາກເນາະ. ຢູ່ເຂດນີ້ເພິ່ນແຕ່ກ່ອນນັ້ນ ມັນຈະສຸດແຕ່ສ່ຳນີ້ເດ້ທຸກຄົນ. ນີ້ມັນຈະສຸດແຕ່ສ່ຳນີ້. ຫຼັງຈາກນັ້ນແລ້ວເພິ່ນກະມີການເທດິນອອກໄປອີກເນາະ ເທດິນອອກໄປອີກ ໃຫ້ມັນກວ້າງອອກໄປອີກຈົນຮອດພຸ້ນເນາະພີ່ນ້ອງ. ແລ້ວກະເຮັດເປັນລານແລ່ນອອກກຳລັງກາຍ. ແລງໆມາກໍຈະມີພໍ່ແມ່ປະຊາຊົນພາກັນມາອອກກຳລັງກາຍ ພາລູກພາຫຼານມາຍ່າງຫຼິ້ນນີ້. ດຽວໂດໂດຈະພາທຸກຄົນໄປເບິ່ງສຸດນັ້ນເລີຍ. ໂດໂດເຄີຍນັດກັບບ່າວເຕັງທອງນັ້ນຢູ່ຕະຫຼາດແລງຢູ່ທາງໜ້ານີ້ແຫຼະພີ່ນ້ອງເອີຍ. ໂດໂດມາສຸດກ່ອນນະ ບ່ອນນີ້ແຫຼະ. ບັນຍາກາດຕອນແລງໆ ຖືວ່າບັນຍາກາດດີແຮງ. ພີ່ນ້ອງຜູ້ໃດທີ່ຍັງບໍ່ທັນໄດ້ເຄີຍມາທ່ຽວກໍລອງມາເບິ່ງເດີພີ່ນ້ອງເດີ. ສະຫວັນນະເຂດ ບ້ານຂອງໂດໂດເອງ. ຮອດຕອນແລງ ທາງໜ້ານີ້ກໍຈະເປັນຕະຫຼາດແລງ ບ່ອນທີ່ວ່າໂດໂດໄດ້ນັດບ່າວເຕັງທອງຄັ້ງກ່ອນຫັ້ນເນາະພີ່ນ້ອງ. ເຂົາເອີ້ນວ່າລາວຈະເລີນ ຕະຫຼາດນັດ ຕະຫຼາດລາວຈະເລີນ. ມາກໍອາດຈະມີພໍ່ແມ່ພີ່ນ້ອງນີ້ແຫຼະ ພາລູກພາຫຼານມາຍ່າງຫຼິ້ນ. ແຕ່ວ່າໂຄງການເພິ່ນມັນຍັງບໍ່ແລ້ວເດີພີ່ນ້ອງ ມັນຍັງເຮັດຕໍ່ອອກໄປອີກເນາະ ຍັງບໍ່ແລ້ວ. ດຽວໂດໂດກໍຈະພາທຸກຄົນໄປເບິ່ງຈົນສຸດພຸ້ນແຫຼະ ບ່ອນເພິ່ນເຮັດຍັງບໍ່ແລ້ວພຸ້ນແຫຼະ. ມີທາງລົງຢູ່ບໍ່ນໍບາດນີ້? ເອົາ ຫາທາງລົງກ່ອນເດີພີ່ນ້ອງເອີຍ ມີທາງລົງຢູ່ບໍ່ເດ? ມີທາງໄປຢູ່ບໍ່ແຫຼະ? ນີ້ ໄດ້ຢູ່ ໄດ້ຢູ່. ເຫັນບໍ່? ເພິ່ນກໍຈະຖົມ ແຕ່ກ່ອນນັ້ນ ແມ່ນ້ຳໂຂງນີ້ຈະສຸດແຕ່ນ້ອຍໆນີ້ພີ່ນ້ອງ ນີ້ ໃນບ່ອນຕົ້ນໄມ້ນີ້ ເຫັນບໍ່? ມັນຈະສຸດບ່ອນນັ້ນນະ ຕົ້ນໄມ້ນີ້ແຫຼະ. ຫຼັງຈາກນັ້ນມັນກໍຖົມດິນອອກໄປອີກ ແລ້ວເພິ່ນຈະເຮັດກັ້ນເຈື່ອນ ເຮັດຖົມດິນອອກໄປອີກ. ເພິ່ນຈະເຮັດໄປສຸດພຸ້ນແຫຼະພີ່ນ້ອງເອີຍ. ໂຄງການເພິ່ນເຮັດຍັງບໍ່ແລ້ວເນາະ ກໍຖືວ່າ ຄິດວ່າຄືຊິໄວໆນີ້ແຫຼະພີ່ນ້ອງເອີຍ. ເພິ່ນກຳລັງເຮັດຕໍ່ໄປອີກ. ໂດໂດຊິມີທາງລົງຢູ່ບໍ່ເດ້ນີ້? ຫາທາງລົງກ່ອນເດີພີ່ນ້ອງເອີຍ ຢ້ານບໍ່ມີທາງລົງຢູ່ເດ້ນີ້. ຈັກໜ່ອຍເພິ່ນຮ້າຍໂດໂດເດ້ນີ້ ເພາະວ່າເບື້ອງນີ້ມັນຍັງບໍ່ແຫ້ງ. ກົງກັນຂ້າມກັບບ້ານໂດໂດກໍຈະເປັນຈັງຫວັດມຸກດາຫານເດີພີ່ນ້ອງເດີ. ນີ້ ຢ້ານເພິ່ນຮ້າຍໂດໂດເດ້ນີ້ ຢ້ານບໍ່ມີທາງລົງພີ່ນ້ອງເອີຍ. ໄດ້ຢູ່ບໍ່ເດ້? ເສັດໂລດຈັກໜ່ອຍ. ເອົາ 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 ໂອ້ຍ ທັກທາຍພີ່ນ້ອງເຮົາເດີ ທີ່ເຂົ້າມາທຸກຄົນເດີ ທັງ FC ຜູ້ເກົ່າ ແລະ ຜູ້ໃໝ່. ສຳລັບຄລິບນີ້ກໍພາພີ່ພານ້ອງເຮົາມາເລາະບັນຍາກາດຍາມແລງ ຍາມແລງໆ ພີ່ນ້ອງເອີຍ. ມີທາງລົງຢູ່ບໍ່? ເອີຍ ເອີຍ ເສັດ ເສັດ ເສັດ. ໂອ້ຍ ໂອ້ຍ ພີ່ນ້ອງເອີຍ ໄປຕໍ່ ໄປຕໍ່. ໂອ້ ເຢັນໆ ຍາມແລງ. ເບິ່ງ ເຫັນບໍ່ພີ່ນ້ອງ ບັນຍາກາດຕອນແລງໆ ຕາເວັນກຳລັງຕົກດິນ. ໂຄງການກັ້ນເຈື່ອນພີ່ນ້ອງເອີຍ ໂຄງການກັ້ນເຈື່ອນແຄມແມ່ນ້ຳໂຂງ ແຂວງສະຫວັນນະເຂດ ຢູ່ບ້ານໂດໂດ. ໄປຂີ່ເຂົ້າໄປເບື້ອງ ກ້ອນຫີນເພິ່ນເອົາມາໄວ້ເຮັດກັນເຈື່ອນ. ວິວຍາມແລງເດີທຸກຄົນ ນີ້ໂດໂດມາຮອດເນາະ ມາຖ່າຍໃຫ້ພີ່ໃຫ້ນ້ອງເຮົາເບິ່ງ. ນີ້ ອັນໂຕນີ້ໜ້າຈະເປັນຫີນເພິ່ນມາໄວ້ເຮັດກັນເຈື່ອນໂຕນີ້ແຫຼະພີ່ນ້ອງເອີຍ. ກ້ອງໂດໂດມັນມີບັນຫາທຸກຄົນ ເວລາອັດຄລິບມາແລ້ວ ເວລາອັດຄລິບແລ້ວມັນຮ້ອນ ມັນຮ້ອນ ແລ້ວກໍມັນເຮັດໃຫ້ວິດີໂອມັນລວນຫັ້ນນະທຸກຄົນ ຈຳເປັນຕ້ອງໄດ້ໃຊ້ໂທລະສັບ. ສົງໄສຕ້ອງໄດ້ໂລະອອກແຫຼະອັນນີ້ນະ. ມານັ່ງຫຼິ້ນ ນີ້ພີ່ນ້ອງ ລົມເຢັນດີອີ່ຫຼີເດ້. ນີ້ ນີ້ໂຄງການເພິ່ນກຳລັງສືບຕໍ່ເຮັດເນາະພີ່ນ້ອງເນາະ. ນີ້ ໂດໂດກໍໄດ້ມານັ່ງຫຼິ້ນກັບຄົນຕ່າງປະເທດເນາະ ເພິ່ນມາຈາກອາເມລິກາ. Hi. Hi. Yeah. Say hi for my YouTube fan club. Yeah. What's your name? Bentley. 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 Bentley, okay. And where are you from? America. America. Virginia. Yeah, yeah. How long have you been in Laos? Been in Laos for 6 months. 6 months already? 6 months. Yeah. You spend in Vientiane or Savannakhet? Vientiane for 5 months, right? I've only been here for 10 days. You come here for 10 day? 10 day, right? Yeah, 10 days. Any plan to go to south of Laos? Yes. Pakse? Yes. Yeah. Yes. ລາວເວົ້າວ່າເພິ່ນມາຈາກອາເມລິກາເນາະທຸກຄົນ. ເພິ່ນມາທ່ຽວປະເທດລາວ 6 ເດືອນເນາະ. ຢູ່ວຽງຈັນ ເພິ່ນຢູ່ວຽງຈັນໄດ້ 5 ເດືອນເນາະ ແລ້ວກະລົງມານີ້ເນາະ ຊິມາຢູ່ນີ້ 10 ມື້ເພິ່ນວ່າ ແລ້ວກະຊິມີແຜນລົງໄປທ່ຽວຢູ່ທີ່ປາກເຊເນາະ. You come here alone? Come here Lao alone? I have a Lao girlfriend. A girlfriend? Yeah. Lao girlfriend? Yeah. Wow, very good. ເພິ່ນວ່າເພິ່ນມີຜູ້ສາວຄົນລາວ ເພິ່ນວ່າພີ່ນ້ອງ. Yeah, Lao. How do you know each other? With your girlfriend? On Facebook? No, I met her in Bangkok. Bangkok, yeah, you meet each other in Bangkok, right? Yes. ໂອ້ ເພິ່ນວ່າເພິ່ນຮູ້ຈັກກັນຢູ່ແບງຄອກທຸກຄົນ. ເພິ່ນຮູ້ຈັກກັບແຟນເພິ່ນຢູ່ແບງຄອກ. What city of your girlfriend in Laos? Savannakhet or Vientiane? Yes, yes. Savannakhet? Native. Yeah, ລາວວ່າແຟນລາວຢູ່ບ້ານໂດໂດເອງເນາະ ຢູ່ສະຫວັນນະເຂດພີ່ນ້ອງເອີຍ. ພາພີ່ນ້ອງມາເບິ່ງຍາມແລງໆ ພີ່ນ້ອງເອີຍ ລົມເຢັນໆເດ້. ຕໍ່ໄປໂດໂດຄືຊິໄດ້ໃຊ້ກ້ອງໂທລະສັບຖ່າຍແລ້ວພີ່ນ້ອງເອີຍ ເພາະວ່າກ້ອງອັນນີ້ມັນ ເຮົາຖ່າຍດົນໆໄປແລ້ວມັນບໍ່ໄດ້ພີ່ນ້ອງເອີຍ ມັນຄ້າງ. I told my friend that my camera is not working. Yeah. Yeah, when I record for a long time, it stop working. It's hot. Oh, yeah. Yeah. I tell them that next time I have to use the mobile only to record the video. Yeah. Yeah. You have to shield it from the sun. Yes, from the sun get too hot. Yes, it's too hot. ລົມເຢັນດີພີ່ນ້ອງເອີຍ. ພີ່ນ້ອງຜູ້ໃດທີ່ເຂົ້າມາກໍຝາກພີ່ນ້ອງເຮົາກົດໄລກົດແຊກົດຕິດຕາມໃຫ້ກັບໂດໂດແດ່ເດີພີ່ນ້ອງເອີຍ. ຕອນນີ້ກໍພາທຸກຄົນມານັ່ງຊົມວິວພີ່ນ້ອງເອີຍນະ. ໂດໂດຖ່າຍມາຫວ່າງຂີ່ລົດຈັກມາເມື່ອກີ້ນີ້ ແລ້ວກະມັນກະຮ້ອນ ມັນກະດັບ ກະເລີຍວ່າເອົາກ້ອງວິດີໂອ ກ້ອງໂທລະສັບຖ່າຍເອົາຊະ. ມັນຊິບໍ່ຢາກແຈ້ງປານໃດກະຢ່າມັນ. ເຢັນດີ. ນີ້ ພໍ່ແມ່ພີ່ນ້ອງເພິ່ນກຳລັງຕຶກເບັດຫາປາເນາະ ຕອນນີ້ກຳລັງຫາປາ. ໂດໂດຊິລອງຖາມເພິ່ນຢູ່ວ່າເພິ່ນມັກອາກາດບໍ່ ມັກອາກາດປະເທດໄທປະເທດລາວບໍ່ ເພິ່ນມັກຢູ່ບໍ່. ໂດໂດຊິລອງຖາມເພິ່ນເບິ່ງ. Do you like the weather in Thai, in Laos? Do you like? I like temperature. Laos. Yeah, Laos and Thai is same, same. No. Do you like? I like Laos better. Yes. Yeah. Do you like? Yeah. ເພິ່ນວ່າເພິ່ນມັກອາກາດ. Yeah. I like Laos. I like to live in Laos. Yes. Laos and Thai is very similar. Yeah. Yes, very similar. More laid back. Yes. Yeah, easy going. Yeah. Yeah. In your country, snow down? Yes. Yeah. Yeah, please. Yeah, but in my country, they don't have the snow in the winter. No. Yeah. It hot, hot all the time. Other than Vang Vieng, Vang Vieng? Bangkok? No, Vang Vieng. Vang Vieng. Pardon? ບໍ່ເຂົ້າໃຈເພິ່ນເວົ້າ ເພິ່ນຊິພິມມາໃຫ້ໂດໂດ. Vang Vieng. ວັງວຽງ. ໂອ້ ວັງວຽງ. Yes, ວັງວຽງ. Cold, right? Yeah. ເພິ່ນວ່າຢູ່ວັງວຽງໜາວ ເພິ່ນວ່າ. ແຕ່ກ່ອນນີ້ໂດໂດຮຽນຢູ່ມະຫາໄລເນາະ ພີ່ນ້ອງເນາະ. ສະໄໝກ່ອນເນາະ ກະບໍ່ໄດ້ມີໂອກາດໄດ້ຮຽນບ່ອນທີ່ວ່າມັນດີໆດອກເນາະ ພີ່ນ້ອງ. ແຕ່ວ່າສິ່ງທີ່ໂດໂດຕັ້ງໃຈ ສິ່ງທີ່ໂດໂດໄດ້ພະຍາຍາມ ກໍຄືພະຍາຍາມອອກມາເວົ້າ ມາ